ໂອ້ ເສຍດາຍແຕ່ບໍ່ໄດ້ເຈີຕອນໄປຢາມມາແລ້ວເນາະ. ໂອ້ ນີ້ ຫູຄວາມຂະໜາດ. ຈັກຄົນລູກເຈົ້ານະເອື້ອຍ? ຫົກ ຫົກຄົນລະ. ເອົາພຽງເກືອ. ເອົາ ເອົາເຂົ້າເປືອກບໍ? ເອົາເຂົ້າເປືອກເກືອເນາະ. ຊື່ຫ້ວຍນີ້ຫຍັງ? ລືມແລ້ວ. ຫ້ວຍບຸ້ງ. ເພິ່ນກໍເຮັດຄອກໄວ້ຢູ່ຂ້າງໆເຮືອນເພິ່ນເນາະນີ້ ຄອກງົວ. 3 ປີແລ້ວ. ເຮັດຫຍັງກິນມື້ນີ້? ກິນຫຍັງ? ກິນດອກອັນນັ້ນ ກິນດອກແຄ ດອກຫຍັງ? ດອກຫຍັງຊະແວວນັ້ນ. ໂອ້ ນີ້ທ່ານຜູ້ຊົມ ອັນນີ້ນີ້ໜ້າຈະເປັນກາບໝາກລະເບີດແມ່ນບໍ່? ຂໍອະນຸຍາດຂຶ້ນເຮືອນໄດ້ບໍ່? ຮະ ລູກຈັກຄົນລະ? ສອງ ສອງຄົນ. ມາພີ້ ຫົວຫາປະລະນີ້ ນີ້ ອັນນີ້ ພັນກວ່າ 3000 ໂນ ສ່ຳນັ້ນນະ 3000 3000 ເນາະ. ອັນນີ້ເອີ້ນວ່າພ້າ. ໂດຍ ພ້າ. ໂດຍ. ພາສາເຈົ້າເອີ້ນຫຍັງ? ພ້າຄືກັນຫວາ? ເພຍ ເພຍ. ເຂົາເຈົ້າຄືຊິເອົາມາແຕ່ແບບມັນຍັງນ້ອຍເນາະ. ເອົາລະນະພີ່ນ້ອງ ຕອນນີ້ຂາລົງບາດນີ້ ເຮັດຂາລົງ ເສັ້ນທາງໄປສູ່ບ້ານປາຊິວ ທ່ານຜູ້ຊົມ ຍອດເລີຍ ກໍໄດ້ເລື່ອງຢູ່. ໂອ້ ຜາງາມແທ້. ວ້າວ ເບິ່ງເສັ້ນທາງຕໍ່ໜ້າເຮົາພີ່ນ້ອງ. ເສັ້ນທາງຍັງອີກຍາວໄກ. ສະບາຍດີອ້າຍ ບ້ານປາຊິວນີ້ຍັງໄກບໍ່ນີ້? ບໍ່ໄດ້ຮອດດອກ. ຈັກໜ້ອຍບໍ່? ໂອ້ ພາລູກພາເຕົ້າໄປໃສນີ້? ພາລູກພາເຕົ້າໄປໃສ? ໄປຢາມໝາກແລັບ. ຢາມກະແລັບ. ໂອ້ ຢູ່ເສີຍໄກແທ້. ບໍ່ ບ່ອນນີ້. ໄປຢາມກະແລັບເນາະ. ໂອ້ ເສຍດາຍແຕ່ບໍ່ໄດ້ເຈີຕອນໄປຢາມມາແລ້ວເນາະ. ໄປ ໄປຢາມ ໄປຢາມແລ້ວຊິມາເບິ່ງນຳ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍເນາະ. ມື້ນີ້ບ່າວຕຽງຄຳມີໂອກາດໄດ້ມາບ້ານປາຊິວທ່ານຜູ້ຊົມ ເຊິ່ງບ້ານປາຊິວນີ້ ຖ້າເຮົາອອກຈາກບ້ານນ້ຳຈະຫຼາມາເນາະ ຖ້າວ່າເຮົາມາຈາກກະເຕາະ ມາຮອດນ້ຳຈະຫຼາ ແລ້ວຈະມີຫ້ວຍອັນໜຶ່ງເນາະ ກາຍຫ້ວຍມາລ້ຽວຂວາທ່ານຜູ້ຊົມ ລ້ຽວຂວາມາເປັນເສັ້ນທາງນ້ອຍໆຕາມທຳມະຊາດເນາະ ຜ່ານພູຜ່ານຫ້ວຍປະມານສອງໜ່ວຍທ່ານຜູ້ຊົມ ຜ່ານພູມາກໍປະມານ 4-5 ກິໂລແມັດນີ້ແຫຼະ ກໍຈະຮອດບ້ານປາຊິວ ເຊິ່ງບັນຍາກາດວິຖີຊີວິດຂອງພີ່ນ້ອງຊາວບ້ານປາຊິວຊິເປັນແນວໃດ ດຽວຕິດຕາມເບິ່ງກັບທີມງານພວກເຮົາ. ດຽວເຮົາໄປກັນເລີຍເນາະທ່ານຜູ້ຊົມເນາະ ໄປ. ນີ້ທ່ານຜູ້ຊົມ ມາຕົ້ນບ້ານເພິ່ນກໍຈະເຫັນຢູ່ສອງຄອບຄົວເນາະ ທີ່ເພິ່ນໃຊ້ຊີວິດຢູ່ຕົ້ນບ້ານ ບ້ານປາຊິວເນາະ. ຈະເປັນອີກເຮືອນຫຼັງໜຶ່ງທີ່ເພິ່ນມາປຸກໄວ້ຢູ່ທາງຕົ້ນບ້ານ ແຕ່ວ່າທີມງານພວກເຮົາຍັງບໍ່ທັນໄດ້ເຂົ້າໄປຮອດບ້ານໃຫຍ່ເພິ່ນ. ດຽວເຮົາຈະຂຶ້ນໄປເບິ່ງວິຖີຊີວິດ ການໃຊ້ຊີວິດໃນຕອນເຊົ້າໆຂອງເພິ່ນກ່ອນເນາະ ຈັກໜ້ອຍໜຶ່ງ. ສະບາຍດີ ສະບາຍດີເອື້ອຍ. ໂດຍ ຢູ່ດີມີແຮງຢູ່ບໍ່? ອໍ ກຳລັງຕຳເຂົ້າເນາະ. ເພິ່ນກຳລັງຕຳເຂົ້າຕອນເຊົ້າ. ລູກສາວບໍ່? ອໍ ຊ່ອຍວຽກໄດ້ລະເນາະ ຊ່ອຍວຽກໄດ້ລະເນາະເຮີ້ຍ. ອັນຕຳຊະ ເຮັດແນວໃດລູກ? ເຮັດແນວໃດ? ເຮັດແນວໃດ? ກະດົກແນວໃດ? ອໍ ນີ້ ຫູຄວາມຂະໜາດ. ຈັກຄົນລູກເຈົ້າອະເອື້ອຍ? ຫົກ. ຫົກຄົນລະ. ລູກສາວເຮົາໄປວຽກລະ. ລູກສາວໄປວຽກລະ. ຫົກຄົນ. ອັນນີ້ລູກຜູ້ທີເທົ່າໃດລະ? ອັນນີ້ຜູ້ທີສາມບໍ່? ຜູ້ທີສອງບໍ່? ຜູ້ທີສາມ. ຜູ້ທີສາມຜູ້ນີ້ເນາະ. ເພິ່ນຕຳເຂົ້າຕອນເຊົ້າໆ ໄປຊີ້ ເພິ່ນກໍຊິຕຳເຂົ້າໄປຊີ້ເນາະ. ຕຳດົນລະບໍ່ອີ່ຫຼ້າ? ນີ້ຄືວິຖີຊີວິດທ່ານຜູ້ຊົມ ຂອງພີ່ນ້ອງຊາວບ້ານປາຊິວ ເຊິ່ງວ່າມີສອງຄອບຄົວເນາະ ເພິ່ນອອກມາຢູ່ຕົ້ນບ້ານ. ແທ້ຈິງບ້ານຢູ່ໃນພຸ້ນກະຍັງຫຼາຍເນາະ ຍັງຫຼາຍຢູ່. ດຽວບ່າວຕຽງຄຳຊິພາທ່ານຜູ້ຊົມເຂົ້າໄປເບິ່ງບັນຍາກາດວິຖີຊີວິດຢູ່ບ້ານຂອງເພິ່ນທ່ານຜູ້ຊົມ. ພຽງແຕ່ຕົ້ນບ້ານກະເຫັນວິຖີຊີວິດຂອງພີ່ນ້ອງຊາວບ້ານປາຊິວແທ້ໆແລ້ວເນາະ ເຫັນແລ້ວທ່ານຜູ້ຊົມ. ດຽວເຂົ້າໄປເບິ່ງທາງໃນວ່າຈະເປັນຈັ່ງໃດເນາະ. ຮອດແລ້ວທ່ານຜູ້ຊົມ ບ້ານປາຊິວເນາະ. ດຽວເຮົາຈະເຂົ້າໄປເບິ່ງວິຖີຊີວິດຂອງເພິ່ນເນາະ. ອັນນີ້ຄືບ້ານເຮືອນຂອງເພິ່ນຢູ່ບ້ານປາຊິວ. ດຽວທີມງານພວກເຮົາຈະເຂົ້າໄປເລາະເບິ່ງ ໄປເບິ່ງວິຖີຊີວິດການຢູ່ການກິນຂອງເພິ່ນເປັນຈັ່ງໃດເນາະທ່ານຜູ້ຊົມເນາະ. ດຽວເຮົາເຂົ້າໄປເບິ່ງ. ສະບາຍດີ. ເພິ່ນຈຸດໃສ່ນ້ຳເພິ່ນ ເພິ່ນຈະໃຊ້ນ້ຳລິນທ່ານຜູ້ຊົມ. ເອີຍ ແມ່ເພິ່ນກຳລັງເກືອໄກ່ຫະ? ໄກ່ຫຼາຍ? ໂອ້ຍ ໜ້ອຍໜຶ່ງ. ໄກ່ໜ້ອຍໜຶ່ງ. ພີ່ທ່ານຜູ້ຊົມ ເພິ່ນເກືອໄກ່ຢູ່. ເອົາພຽງເກືອ. ເອົາເຂົ້າເປືອກບໍ່? ເອົາເຂົ້າເປືອກເກືອເນາະ. ເຂົ້າເປືອກ. ຈັກໂຕອີ່ແມ່ໄກ່ເຈົ້ານີ້? ໝົດເທົ່ານີ້. ໝົດເທົ່ານີ້ບໍ່? ບ້ານປາຊິວທ່ານຜູ້ຊົມ. ບ້ານປາຊິວ. ຢູ່ຈັກຄົນຢູ່ເຮືອນນີ້? ສອງຄົນ. ສອງຄົນ. ສອງຜົວເມຍ ບໍ່ມີລູກ. ໂອ້ ສອງຜົວເມຍ. ອີ່ແມ່ຊື່ອີ່ຫຍັງເກາະ? ຊື່ເຮົາ? ໂດຍ. ເຮືອງ. ເຮືອງ. ຢູ່ສອງຜົວເມຍທ່ານຜູ້ຊົມ. ໄດ້ພຽງກິນຕອນເຊົ້າ? ໂອ້ຍ ກິນຫຍັງເດ້ ບໍ່ມີ. ເພິ່ນບໍ່ມີແຮງງານເນາະ. ແລ້ວກໍຫາບຸນສານກໍກິນ. ຫາບຸນສານເນາະ ສ່ວນຫຼາຍເນາະ. ບໍ່ໄດ້ກິນຫຍັງ. ໂດຍ ໂດຍ ໂດຍ. ຂອບໃຈເດີອີ່ແມ່ເດີ. ໂດຍ ໂດຍ ຢູ່ດີມີແຮງ. ໂດຍ ດຽວເຮົາຊິພາທ່ານຜູ້ຊົມໄປເບິ່ງບ່ອນເພິ່ນໃຊ້ນ້ຳ ທ່ານຜູ້ຊົມ. ເພິ່ນໃຊ້ນ້ຳລິນເນາະ. ນີ້ ເພິ່ນໃຊ້ນ້ຳລິນ. ໂອ້ ຖືວ່ານ້ຳເພິ່ນຕໍ່ມາໄວ້ຢູ່ນີ້ເປັນທີ່ຮຽບຮ້ອຍແລ້ວເນາະ. ອ້າຍ ນ້ຳລິນນີ້ເພິ່ນເອົານ້ຳຫ້ວຍໂຕໃດມາເປັນນ້ຳລິນນີ້? ຊື່ຫ້ວຍນີ້ຫຍັງ? ລືມແລ້ວ. ຫ້ວຍບຸ້ງ. ເປັນຫ້ວຍຢູ່ບ້ານເຮົານີ້ເນາະ. ແຕ່ວ່າທຸກຄົນນີ້ມາໃຊ້ຢູ່ນີ້ເນາະ ໃນຄຸ້ມນີ້ເນາະ ໃຊ້ນ້ຳຢູ່ນີ້. ນ້ຳລິນທ່ານຜູ້ຊົມ ເຊິ່ງວ່າເປັນໂຄງການທີ່ເພິ່ນມາເຮັດໃຫ້ ກະນ້ຳສະດວກຢູ່ເນາະ ນ້ຳເນາະ. ເດືອນ 4 ເດືອນ 5 ໄດ້ໃຊ້ບໍ່? ເດືອນ 4 ເດືອນ 5 ກໍໃຊ້ ກໍສະແດງວ່າບໍ່ຂາດນ້ຳ. ຂອບໃຈເດີອ້າຍເດີ. ໂດຍ ໂດຍ. ເພິ່ນກໍເຮັດຄອກໄວ້ຢູ່ຂ້າງໆເຮືອນເພິ່ນເນາະນີ້ ຄອກງົວ ໂຕງົວເພິ່ນ. ທາງເທິງຫັ້ນກະຈະເປັນແຂມທີ່ເພິ່ນ ເກັບມາໄວ້ເຮັດຟອຍເນາະ ໜ້າຈະເອົາໄວ້ຂາຍ. ສະບາຍດີອ້າຍ ມີໃຜຢູ່? ສະບາຍດີ. ໂອ້ ຢູ່ຈັກຄົນນີ້ອ້າຍ? ສາມ. ສາມຄົນ. ຢູ່ກັບລູກກັບເມຍເນາະ. ຫາກໍອອກເຮືອນໃໝ່ບໍ່? ແມ່ນລະ. ຂໍອະນຸຍາດຂຶ້ນຫຼິ້ນນຳໄດ້ບໍ່ ໜ້ອຍໜຶ່ງ? ໄດ້ຢູ່ເນາະ ຂໍອະນຸຍາດເດີ. ໂອ້ ຫາກໍໄດ້ລູກບໍ່? ຮະ? ຫາກໍໄດ້ລູກບໍ່? ໂອ້ ຍັງຈັກປີແລ້ວອັນນະ? ສາມ. 3 ປີແລ້ວ. ເຮັດຫຍັງກິນມື້ນີ້? ກິນຫຍັງ? ກິນດອກອັນນັ້ນ. ກິນດອກແຄ ດອກຫຍັງ? ດອກກັນຊະແມວນັ້ນ. ຢູ່ສາມຄົນ ຄອບຄົວເນາະ. ບ້ານເຮົານີ້ມີຈັກຫຼັງຄາວະ? ມີຈັກຫຼັງ? 30 ປາຍ. 30 ປາຍໜຶ່ງເນາະ. 34. 34 ຫຼັງຄາເຮືອນ. ອໍ ເຮົາໄປເອົາແຄມມາເຮັດຫຍັງນີ້? ແຄມນີ້ ເພິ່ນຊື້ບໍ່? ຊື້. ໂລເທົ່າໃດເພິ່ນຊື້? 3000. ໂລ 3000. ໄປເອົາໄກບໍ່ແຄມນີ້? ໄກ ປະມານ 30 ນາທີ. ໂອ້ 30 ນາທີນີ້ກໍສົມຄວນຢູ່ເນາະ ຍ່າງ. ເຂົ້າໃຈໄດ້ເດີ ຂອບໃຈ ຂອບໃຈຫຼາຍໆ. ນີ້ແຫຼະທ່ານຜູ້ຊົມ ວິຖີຊີວິດຂອງເພິ່ນ ເພິ່ນກໍຢູ່ກັນແບບຄອບຄົວນ້ອຍໆເນາະ ເພິ່ນກໍຊອກຢູ່ຫາກິນຕາມທຳມະຊາດ ຫາເງິນຫາຄຳກໍເອື້ອຍອີງໃສ່ທຳມະຊາດເນາະ ໄປຫາບຸ້ນຫາສານປະເພດນີ້ແຫຼະເນາະ. ແລ້ວກະນອກດອກແຄມນີ້ ສ່ວນຢູ່ໂຊນທາງນີ້ນີ້ ເຂົາເຈົ້າຊື້ຫຼາຍ ດອກແຄມ ກໍເປັນພືດເສດຖະກິດອີກອັນໜຶ່ງເນາະ. ຂອບໃຈເດີ. ໂດຍ ໄປກ່ອນ. ໂອ້ ນີ້ທ່ານຜູ້ຊົມ ອັນນີ້ນີ້ໜ້າຈະເປັນກາບໝາກລະເບີດແມ່ນບໍ່? ກາບໝາກລະເບີດນີ້ເພິ່ນເອົາມາເຮັດຮາງປູກຜັກເນາະ ເພິ່ນເອົາມາເຮັດຮາງປູກຜັກ. ເບິ່ງຄອບຄົວ ຄອບຄົວໃຜນີ້? ຄອບຄົວອີ່ແມ່ບໍ່? ບໍ່ຮູ້ ບໍ່ຮູ້ຄວາມ ບໍ່ຮູ້ຄວາມລາວເນາະ. ເຮືອນເຈົ້າບໍ່? ດົງເຈົ້າບໍ່? ດົງເຈົ້າບໍ່? ທາງພຸ້ນເນາະ ທາງເທິງເນາະ. ຂໍອະນຸຍາດຂຶ້ນຫຼິ້ນນຳໄດ້ບໍ່ໜ້ອຍໜຶ່ງ? ຂໍອະນຸຍາດຂຶ້ນເຮືອນໄດ້ບໍ່? ບໍ່ຮູ້ຄວາມລາວ ເພິ່ນບໍ່ຮູ້ເນາະ. ລູກເພິ່ນບໍ່ນີ້ ກ້ອນບໍ່? ບໍ່ ຫຼານ ຫຼານ. ຂໍອະນຸຍາດຂຶ້ນເຮືອນເພິ່ນ ອ້າຍເພິ່ນຈັກໜ້ອຍໜຶ່ງກ່ອນ ຂໍອະນຸຍາດເດີ. ມາຢ້ຽມຢາມຖາມຂ່າວພີ່ນ້ອງຊາວບ້ານປ່າຊິວ. ໂອ້ ສະບາຍດີ ສະບາຍດີ ສະບາຍດີ. ຕັ້ງນອນຢູ່ບໍ່ນີ້? ໃສລູກຫະ? ຮະ ລູກຈັກຄົນລະ? ສອງ. ສອງຄົນ. ມາພີ້ ມາພີ້ໄວ. ຮູ້ຫາປະລະນີ້ ນີ້ ອັນນີ້ ໂອ້ ບໍ່ເອົາເລີຍ ແກ່ງຫົວ. ອັນນີ້ອ້າຍ ອ້າຍນ້ອຍນີ້ເປັນຢູ່ນະນີ້. ຖາມຊື່ກ່ອນເວີຍ ຊື່ຫຍັງ? ຮະ? ຊື່ເລັກ. ອ້າຍຊື່ຫຍັງເກາະ? ພົມມາ. ສະໄໝ. ພົມມາ. ພົມມາເນາະ. ເອື້ອຍເພິ່ນເດ? ລຸຍ. ລຸຍເນາະ. ເພິ່ນຜູ້ເອົາເງິນມື້ກີ້ນີ້ເດ? ຊື່ຫຍັງ? ຊື່ຫຍັງ? ອາລິດ. ອັນນັ້ນເດ? ບາອາມ. ບາອາມ. ໂອ້ຍ ບາອາມນີ້ ເອົາເງິນໃຫ້ກໍບໍ່ເອົາເນາະເຮີ້ຍ. ເອົາໄວ້ໄປຊື້ຂະໜົມກໍບໍ່ເອົາ ບາອາມ. ໂອ້ ໜຶ້ງເຂົ້າສູ່ເມຍກິນເນາະອ້າຍເນາະ. ໂອ້ ຄັກແຫຼະແນວນີ້ນະ. ອັນນີ້ລະເຂົາເອີ້ນວ່າຜົວແພງເມຍນະເນາະ. ມີຫຍັງກິນຕອນເຊົ້າ? ບໍ່ໄດ້ໄປໃສ່ກະແລັບບໍ່? ບໍ່. ໜູຫຼາຍຢູ່ບໍ່ບ້ານເຮົາ? ບໍ່ຫຼາຍ. ບໍ່ມີເນາະ ບໍ່ຫຼາຍແລ້ວເນາະ. ບຸນສານເດ? ບຸນນີ້ບໍ່ອຶດ. ບຸນນີ້ບໍ່ອຶດເນາະ. ໄປກິນ ໄປເອົາຍາມໃດກໍໄດ້ເນາະ. ດົນບໍ່ໄປເອົາບຸນ? ດົນຢູ່. ຈັກຊົ່ວໂມງໄປເອົາບຸນ? 2-3 ໂມງ. 2-3 ຊົ່ວໂມງພຸ້ນນະ. ອໍ ໂດຍ ເພິ່ນກຳລັງໜຶ້ງເຂົ້າກິນເນາະ. ເອົາ ຂອບໃຈເດີ. ຢູ່ດີມີແຮງ. ເວົ້າແນວໃດ ຢູ່ດີມີແຮງ ພາສາເຮົາ? ບັນຊວນ ບັນຊວນເນາະ. ສະບາຍດີກັບບັນຊວນ. ສົມມຸດເຮົາມາເຫັນທຳອິດນີ້ ບັນຊວນໂລດເນາະ. ອໍ ເອົາຊະ ບັນຊວນເດີ ບັນຊວນ. ເຮີ້ຍ ບັນຊວນນະແມ່ເຮີ້ຍ. ເຮີ້ຍ ອາລິດ ບັນຊວນນະແມ່ ບັນຊວນ. ອັນນີ້ບໍ່ປາກ. ນີ້ແຫຼະທ່ານຜູ້ຊົມ ມີຄວາມສຸກມາຢ້ຽມຢາມຖາມຂ່າວພີ່ນ້ອງຊາວບ້ານຢູ່ເຂດຊົນນະບົດນີ້ ກະຄັ້ງທຳອິດເນາະ ທີ່ບ່າວຕຽງຄຳໄດ້ມີໂອກາດມາບ້ານປາຊິວ ເຊິ່ງກະເຫັນເຮືອນຊານເພິ່ນ ແລ້ວກະອ້າຍເພິ່ນກຳລັງໜຶ້ງເຂົ້າ ກະເລີຍຂຶ້ນມາເບິ່ງ ເພິ່ນໜຶ້ງເຂົ້າໃຫ້ເມຍເພິ່ນ ທ່ານຜູ້ຊົມເອີຍ ສູ່ເມຍເພິ່ນກິນ. ຂອບໃຈເດີ ໄປກ່ອນເດີ. ໂດຍ ໂດຍ ໂດຍ. ໂອ້ ພີ່ທ່ານຜູ້ຊົມ ເພິ່ນຂຸດພູນີ້ເປັນເດີ່ນເລີຍ ເປັນເດີ່ນເລີຍເນາະ ເປັນເດີ່ນເລີຍ ສວຍງາມຂະໜາດ. ຢູ່ບ້ານ ໂອ້ ມີແຂມ. ອ້າຍ ແຂມນີ້ເຂົາເຈົ້າຊື້ບໍ່? ເຂົາເຈົ້າຊື້ບໍ່ແຂມນີ້? ບໍ່. ພີ່ເນາະ ຄອກແບ້ເພິ່ນ ທ່ານຜູ້ຊົມ. ໂຕນີ້ເປັນຄອກແບ້ ຄອກແບ້ນີ້ເພິ່ນກໍເຮັດຢູ່ໃກ້ໆ ຢູ່ໃກ້ໆເຮືອນເພິ່ນເລີຍເນາະ. ແຂມເຂົາເຈົ້າຊື້ບໍ່? ຮະ? ມີແຂມມີຫຍັງເນາະ. ອັນນັ້ນເລົ້າເຂົ້າ ເຮືອນຄົນລາວເຮົາກະຈັ່ງຊີ້ແຫຼະ ແຕ່ວ່າເຮືອນເພິ່ນແໜ້ນໜາຖາວອນ ເພິ່ນຕຳເຂົ້າ. ບັນຊວນ ແຂມນີ້ເຂົາເຈົ້າຊື້ເນາະ. ໂລຈັກພັນກໍວ່າ 3000 ໂລ ສ່ຳນັ້ນນະ 3000 3000 ເນາະ. ເຂົາມາຊື້ຮອດບ້ານເລີຍເນາະ. ຂອບໃຈເດີ. ຂອບໃຈ. ອັນນີ້ເອີ້ນວ່າພ້າ. ໂດຍ. ພ້າ. ໂດຍ. ພາສາເຈົ້າເອີ້ນຫຍັງ? ພ້າຄືກັນຫວາ? ເພຍ. ເພຍ. ເພຍເນາະ. ໂດຍ. ພ້າ ແລະ ເພຍ ທ່ານຜູ້ຊົມ ເອົາໄວ້ຖາງສວນແມ່ນບໍ່? ໂດຍ. ໄປຕັດຟືນນຳແມ່ນບໍ່? ໂດຍ. ເຈົ້າຊື່ຫຍັງ? ແຕງໂມ. ແຕງໂມ. ໂດຍ. ກິນໄດ້ບໍ່? ບໍ່ກິນ. ກະດຽວກິນໄດ້ເວີຍ. ເອົາ ຂອບໃຈອ້າຍ ຂອບໃຈບັນຊວນ. ຢູ່ບ້ານປາຊິວນີ້ກະມີຢູ່ປະມານ 30 ປາຍຫຼັງຄາເຮືອນທ່ານຜູ້ຊົມ ເຊິ່ງເປັນບ້ານນ້ອຍໆເນາະ ທີ່ອາໄສຢູ່ກັນຕາມທຳມະຊາດ ມີຄວາມສະຫງົບ ມີຄວາມເປັນທຳມະຊາດຫຼາຍທ່ານຜູ້ຊົມເອີຍ. ໂອ້ ພຸ້ນນະ. ໂຕລີງບໍ່ທ່ານຜູ້ຊົມ? ໂຕລີງບໍ່ ໂຕຫຍັງ? ແມ່ນຫວາ ໂຕລີງຫວາ? ໂຕລະແສນ ຖາມລາວແລ້ວ ໂຕລະແສນກີບ. ຢາກຊື້ໄປປ່ອຍ. ໄຖ່ຊີວິດ. ຢາກຊື້ໄປປ່ອຍທ່ານຜູ້ຊົມ. ເຂົາເຈົ້າຄືຊິເອົາມາແຕ່ແບບມັນຍັງນ້ອຍເນາະ. ໂຕລະແສນເນາະ. ອັນນີ້ກໍເປັນໂຊນໜຶ່ງເນາະ ຂອງບ້ານປາຊິວ ເຊິ່ງເປັນບ້ານນ້ອຍໆ ມີ 30 ປາຍຫຼັງຄາເຮືອນ. ວິຖີຊີວິດຂອງເພິ່ນກໍຍັງໃຊ້ຊີວິດຕາມທຳມະຊາດ ຫາຢູ່ຫາກິນຕາມທຳມະຊາດ. ສວຍງາມອີ່ຫຼີທ່ານຜູ້ຊົມເອີຍ. ສຳລັບຄລິບນີ້ກະ ບ່າວຕຽງຄຳກະຊິໄດ້ຈົບພຽງສ່ຳນີ້ກ່ອນ. ເຂົ້າມາແລ້ວຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກະຄອມເມັນໃຫ້ທີມງານຕຽງຄຳນາກາຍແດ່. ທີ່ສຳຄັນກໍຄືເບິ່ງໂຄສະນາໃຫ້ທີມງານຂອງພວກເຮົາ ເພື່ອຈະ ໄປນຳສະເໜີບ້ານອື່ນໆ ໃນຕອນຕໍ່ໄປເນາະທ່ານຜູ້ຊົມເນາະ. ສຳລັບຄລິບນີ້ມາເທົ່ານີ້ ຂໍຈົບພຽງສ່ຳນີ້ກ່ອນ. ຂໍຂອບໃຈ. ບາຍບາຍ.